ຮ້ານບຸບເຟອາຫານທະເລ ຄົນລະ 199,000 ກິນໄດ້ບໍ່ອັ້ນ ບໍ່ຈຳກັດເວລາ ຈະຄຸ້ມຫຼືບໍ່ ມາເບິ່ງນຳກັນ. ສຳລັບອາຫານທີ່ເພິ່ນມີໃຫ້ກໍຕາມນີ້ເລີຍ ຈະມີທັງກຸ້ງແມ່ນ້ຳ ພ້ອມດ້ວຍກຸ້ງຂາວ, ປູກໍມີໃຫ້ ຫຼືຈະເປັນປະເພດປາໝຶກກໍມີໃຫ້ເລືອກຕັ້ງຫຼາຍແບບ, ຫອຍແຄງ ຫອຍຫວານກໍມີເດີ້, ມີໃຫ້ທັງແມງກະພຸນ, ຍໍງົວ, ຊີ້ນໝູ ຊີ້ນງົວນີ້ຄືມີຄົບ, ມີໄຂ່ຜັກ ເຕົ້າຫູ້ ລູກຊີ້ນກໍມີໃຫ້ຄືກັນ, ມີຕຳບັກຫຸ່ງໃຫ້ພ້ອມ. ຢາກຈະລວກເຄື່ອງທະເລ ລວກເສັ້ນໝີ່ໄປຕຳໃສ່ກໍບໍລິການຕົວເອງໄດ້ເລີຍ. ປົກກະຕິເພິ່ນຈະມີຂອງຫວານເປັນນ້ຳຫວານກະທິໃຫ້ພ້ອມເດີ້. ເສຍດາຍມື້ທີ່ແອດໄປເພິ່ນເຮັດບໍ່ທັນ. ສຳລັບບຸບເຟກໍຕາມທີ່ບອກໄປ ຄົນລະ 199,000 ກິນໄດ້ບໍ່ອັ້ນ ບໍ່ຈຳກັດເວລາ. ເດັກນ້ອຍສູງແມັດ 10 ຫາແມັດ 40 ຈ່າຍເຄິ່ງຄ່າ, ຕ່ຳກວ່າແມັດ 10 ລົງມາເພິ່ນໃຫ້ກິນຟຣີ. ຫຼືວ່າໃຜຢ້ານກິນໄດ້ບໍ່ຫຼາຍ ເພິ່ນກໍມີຂາຍເປັນກິໂລໃຫ້ ຕັກລວມກັນໄດ້ເລີຍ 180,000. ຖ້າຈະເອົາເຕົາປີ້ງແບບນີ້ແມ່ນຈ່າຍເພີ່ມ 30,000. ຂໍຣີວິວຈາກຄວາມມັກສ່ວນຕົວເລີຍວ່າ ນ້ຳແຈ່ວຊີ້ນດ້ານຮ້ານເພິ່ນນະແຊບໆ, ແຈ່ວຊີຟູດເພິ່ນກໍດີ, ມີໂຊຍຸ ວາຊາບິໃຫ້ພ້ອມ. ຂໍແນະນຳເລີຍເດີ້ ຮ້ານບຸບເຟທະເລນາຊູ ສາຂາ 2 ເປີດບໍລິການທຸກມື້ 5 ໂມງແລງຈົນຮອດ 11 ໂມງກາງຄືນ. ຮ້ານຕັ້ງຢູ່ບ້ານສົມຫວັງເໜືອ ຫຼັກ 8 ຊອກບໍ່ຍາກດອກທຸກຄົນ, ເຂົ້າຮ່ອມຂ້າງຊູເປີມາເກັດ 365 ຈະເຫັນຮ້ານຢູ່ດ້ານຫຼັງຫັ້ນເລີຍເດີ້. ໃຜທີ່ໄປແລ້ວເຫັນປ້າຍລາຄາບໍ່ຕົງກັບທີ່ແອດແຈ້ງໄປ ບໍ່ຕ້ອງຕົກໃຈນະຈ້າ, ຊ່ວງນີ້ເພິ່ນມີການປັບປ່ຽນໃໝ່. ຫາກວ່າໄປບໍ່ຮອດຈອດບໍ່ເຖິງ ຫຼືຕ້ອງການສອບຖາມຂໍ້ມູນເພີ່ມຕື່ມ ເບີໂທ ແລະ ໂລເຄຊັນຢູ່ກ້ອງຄອມເມັນ.